ເນາະ ຖືວ່າເລີກງາມຍາມດີແມ່ນ ມື້ນີ້ແມ່ນພວກເຮົາເຮັດຫຍັງ? ເຮັດວັນອວຍພອນຄູເນາະ ຖືວ່າວັນທີ 7 ຕຸລາ ມື້ນີ້ແມ່ນບໍ່ວັນທີ 7? ແມ່ນ. ເປັນຫຍັງເຮົາຈຶ່ງເຮັດໄວ້ມື້ນີ້? ກໍເພື່ອວ່າມື້ອື່ນທີ່ເຮົາຖືວັນທີ 7 ນັ້ນເນາະ ເປັນຫຼັກ. ເປັນໄດ້ຈັ່ງໃດລະມື້ອື່ນນີ້ ມື້ອື່ນເຮັດບໍ່ໄດ້ ເປັນໄດ້ກໍບໍ່ໄດ້ ເພາະວ່າຄົນພວກເກດເພິ່ນພັກເຊີຍເບິດເນາະ. ມັນສຳຄັນປານໃດ ໂຮງຮຽນຊິຍັງໄດ້ພັກ ແມ່ນລະວ່າ ສຳຄັນເດີ ວັນທີ 7 ຕຸລາເດີ ວັນທີ 7 ຕຸລາແມ່ນວັນຄູແຫ່ງຊາດ. ຄູເຮົານີ້ກະຈາກການຝຶກສອນມາຫຼາຍຟ້າຫຼາຍປີ ຫຼືຫຼາຍເດືອນຫຼາຍວັນເນາະ ທັງເປັນນັກຮົບອີກເນາະ ຕົວຢ່າງແມ່ນຄຳເນາະ ເປັນນັກຮົບວີລະຊົນແຫ່ງຊາດ ສາມາດຍາດຊິງເອົາປະເທດຊາດ ບໍ່ຢາກເປັນຫົວເມືອງ ໃຫ້ເຖິງປະເທດໃດເນາະ. ສະນັ້ນວ່າຄູເຮົານີ້ເຮັດການທີ່ຫຼາຍແນວ ເມື່ອຍເນາະ ບໍ່ວ່າຈະຍົກລະດັບການສຶກສາ ກໍຍັງມີການຕໍ່ສູ້ກູ້ຊາດອີກເນາະ. ສະນັ້ນມື້ນີ້ຖືວ່າເປັນໂອກາດໜຶ່ງເນາະ ທີ່ເປັນໂອກາດທີ່ດີເນາະ. ສະນັ້ນພວກເຮົາຈະມາເຮັດເພື່ອລະລຶກເຖິງຫຍັງ? ເຖິງຄຸນງາມຄວາມດີຂອງຄູອາຈານ ຄູແມ່ນດວງວິນຍານເນາະ ທີ່ຫຼໍ່ຫຼອມແນວຄິດຈິດໃຈຂອງເດັກ ແລະ ນັກຮຽນທຸກຄົນ ໃຫ້ມີຄວາມຮູ້ຄວາມສາມາດເນາະ ໃຫ້ມີຄວາມສະຫຼາດຫຼັກແຫຼມເນາະ. ຖ້າບໍ່ມີຄູ ກໍບໍ່ມີບ່ອນສຶກສາຮ່ຳຮຽນ ພວກເຮົາກໍເປັນຄົນອື່ນ ເປັນທາດຂອງຄົນອື່ນເນາະ. ໄດ້ຍິນຢູ່ບໍ່? ໄດ້ຍິນຢູ່ບໍ່? ເວົ້ານະ ຫຼືຖຽງກັນຢູ່? ແລະ ຢາກສະເໜີເບິດຫ້ອງນີ້ເນາະ ຢູ່ໃນຫ້ອງ ບໍ່ໄດ້ວ່າຫ້ອງໃດເນາະ ເຮັດຈັ່ງໃດເພື່ອອວຍພອນວັນຄູນັ້ນ ຮ້ອງເພງອວຍພອນວັນຄູເບິ່ງ. ເອົາ ໄດ້ຢູ່ບໍ່? ຍາມວ່າກິນເຂົ້າແລ້ວເບິ່ງບົດຮຽນ ແມ່ນລະວ່າ ອັນນັ້ນຈະເປັນນັກຮຽນທີ່ດີ ໃຫ້ລະນຶກເຖິງມື້ນີ້ເນາະ ທີ່ເຮົາສ້າງຂຶ້ນມານີ້ເນາະ. ມີຜູ້ຢາກເປັນນາຍຄູຢູ່ບໍ່? ຮະ? ໃຜຢາກເປັນນາຍຄູ ຊີ້ມືຂຶ້ນ. ຫຼາຍເຕີບເນາະ. ເອົາ ຮຽນເກັ່ງໆເດີ ຮຽນເກັ່ງໆເດີ. ໃຜຢາກເປັນທະຫານ ຊີ້ມືຂຶ້ນ. ໃຜເປັນຕຳຫຼວດ ຊີ້ມືຂຶ້ນ. ເປັນເບິດ. ໃຜເປັນຕຳຫຼວດ ຊີ້ສູງໆເດີ. ໜຶ່ງ ຫຼາຍເທື່ອ ເບິດຂອງຕຳຫຼວດເອົາ ທະຫານເອົາ ລູກເອົາ ເອົາລົງມາເດ້. ບໍ່ແມ່ນຊິເລືອກຄູ່ວິຊາເອີຍ. ໃຜຊິໄປເປັນພະຍາ ພະຍາບານມີບໍ່? ເອົາ ທ່ານຢາກເປັນໃຫ້ນາຍຄູຝາກຄວາມຫວັງມື້ນີ້ເນາະ ຝາກຄວາມຫວັງຫຍັງ? ເອົາລົງ ເອົາລົງ ຝາກຄວາມຫວັງແລ້ວແຕ່ມື້ນັ້ນ ແລ້ວມາສອບຄືນອີກເນາະ. ຕາມນັກຮຽນເກັ່ງຕອບຄຳຖາມວິທະຍາສາດເນາະ. ເອົາ ໄປແລ້ວ ເອົາ ເອົາ ຄົນໜຶ່ງກໍຕົບມືໃຫ້ກັນແດ່ ຕົບບາດດຽວ. ອອກໄປເມີຍ. ເບິ່ງເດີລູກ ແມ່ມາບອກໃຫ້. ມີຄົນແຊັດຫາຫຼວງປູ່. ເຮີ້ຍ ເກົາບອກ ເກົາບອກ.